ເມນູເດັດມື້ນີ້ກໍແມ່ນເຂົ້າປຸ້ນ. ໂດນແລ້ວເນາະ ບໍ່ໄດ້ເຮັດເຂົ້າປຸ້ນກິນ. ນ້ຳເຂົ້າປຸ້ນຂ້ອຍມື້ນີ້ຈະໃສ່ຕີນໄກ່ ແລ້ວກໍໃສ່ໄຕຫຼາຍໆ. ເບິ່ງໜ້າຕາສີສັນເນາະ ສີແດງອ້ອຍຫ້ອຍ. ນີ້ກໍແມ່ນຖ້ວຍແລກແຫກໝານເດີ້ນີ້ເດີ້. ເວົ້າແລ້ວກໍມາເບິ່ງວິທີຂ້ອຍເຮັດເຂົ້າປຸ້ນມື້ນີ້ໄປນຳກັນເລີຍ. ເຄື່ອງປະກອບທີ່ຂ້ອຍຈະໃສ່ມື້ນີ້ກໍມີຕີນໄກ່ ແລ້ວກໍຕ້າຍໄກ່ຫັ້ນເນາະ. ຂ້ອຍຈະນຳເອົາໄປລວກ ຈະຕົ້ມຢູ່ປະມານ 30 ນາທີ. ຈາກນັ້ນກໍຈະຕັກອອກ. ຖ້າເຮົາບໍ່ເອົາໄປລວກຊີ້ນະ ເພາະວ່າເວລາເຮົາໄປຕົ້ມໃສ່ກັນກັບນ້ຳໜ້າເຂົ້າປຸ້ນໂລດຫັ້ນນະ ຈະມີອັນຄວາມຄາວເນາະ. ໝາກເຜັດໃຫຍ່ ຂ້ອຍຈະໃສ່ເຮັດນຳໜ້າເຂົ້າປຸ້ນມື້ນີ້ ຂ້ອຍກະແຊ່ໄວ້ຂ້າມຄືນລະ ແລ້ວຂ້ອຍກໍຈະມາປັ້ນໝຸ່ນໆ. ຫຼັງຈາກນັ້ນຂ້ອຍກໍຈະຄ້າງໝໍ້ໃສ່ນ້ຳມັນລົງໄປໜ້ອຍໜຶ່ງເນາະ. ຂ້ອຍກໍຈະເອົາຫົວບົວແດງ, ຂ່າ ແລ້ວກໍໃບຂີ້ຫູດນີ້ຂົ້ວໃຫ້ເຂົ້າກັນ, ຂົ້ວເຮັດໃຫ້ຫອມໆຫັ້ນນະ. ເປີດໄຟກໍບໍ່ໃຫ້ແຮງເກີນໄປເນາະ, ເອົາປະມານວ່າໄຟປານກາງ. ຂ້ອຍກໍຈະໃສ່ໝາກເຜັດສອງແບບ. ອັນນີ້ກໍແມ່ນແບບທີ່ເອົາມາຈາກຕະຫຼາດ, ອັນນີ້ກໍແມ່ນໝາກເຜັດໃຫຍ່ທີ່ຂ້ອຍປັ້ນເອົາເນາະ. ກໍວ່າໃສ່ສອງແບບ, ໂຕແບບຕະຫຼາດຫັ້ນກະມີເຄື່ອງປຸງລຽບຮ້ອຍເນາະ, ກະເພື່ອຈະໃຫ້ອັນນ້ຳເຂົ້າປຸ້ນເຮົາມີຄວາມຫອມ. ແລ້ວໝາກເຜັດແດງທີ່ເຮົາອັນປັ້ນເອົາເອງຫັ້ນກະຈະໃຫ້ແບບວ່ານ້ຳໜ້າເຂົ້າປຸ້ນເຮົານີ້ມີຄວາມສີເຂັ້ມຂຸ້ນຂຶ້ນຫັ້ນນະ. ພໍໄດ້ທີ່ແລ້ວກະມາເອົາກະທິຕື່ມໄປປະມານຈອງໜຶ່ງ. ຖ້າເຮົາເຮັດກິນແບບພໍດີຫັ້ນກະໃສ່ເປັນປ່ອງໜຶ່ງ ຫຼືວ່າສອງປ່ອງກະໄດ້ເນາະ. ອັນນີ້ເຮົາເຮັດກິນແບບຢູ່ເຮືອນຫັ້ນນະ ໝໍ້ນ້ອຍໜຶ່ງ. ເຮົາກໍຈະຄ່ອຍຂົ້ວທຸກຢ່າງເຂົ້າກັນບາດນີ້ ຄົນໄປເນາະ. ລະອັນນ້ຳໜ້າອັນກະທິຫັ້ນກະຈະຄ່ອຍແດງຂຶ້ນມາ. ອັນທີ່ສຳຄັນໜ້າເຂົ້າປຸ້ນນີ້ກະແມ່ນໝາກເຜັດໃຫຍ່ ອັນທີ່ເຮົາແຊ່ລະໄປປັ້ນເອົາຫັ້ນແຫຼະ. ໂຕນັ້ນລະຈະເຮັດໃຫ້ນ້ຳໜ້າເຂົ້າປຸ້ນເຮົາອັນມີສີສັນເຂັ້ມຂຶ້ນນະ. ຂົ້ວໄປໄດ້ປະມານ 5 ນາທີ, ນ້ຳໜ້າເຂົ້າປຸ້ນເຮົາກໍຈະໄດ້ແລ້ວບາດນີ້. ຂົ້ວໄປທຸກຢ່າງເຂົ້າກັນ ແລ້ວກໍຈະປະພັກໄວ້. ໝໍ້ນີ້ແມ່ນຂ້ອຍເອົານ້ຳໃໝ່ມາຄ້າງເນາະ, ຈະເປັນນ້ຳຕົ້ມແກງນ້ຳໜ້າເຂົ້າປຸ້ນໄປເລີຍບາດນີ້. ໄກ່ທີ່ຂ້ອຍຕັກອອກໄປນັ້ນ ແລ້ວຂ້ອຍກໍຈະເອົາມາກັບມາຕົ້ມຄືນ. ເຮົາຈະຕົ້ມຊຸດທີສອງນີ້ ນ້ຳຈະບໍ່ຄາວປານໃດ, ແລ້ວຂ້ອຍກໍຈະປຸງໄປພ້ອມກັນເລີຍ. ສູດທີ່ຂ້ອຍເຮັດຫັ້ນ ຂ້ອຍຈະມັກລົດຊາດແບບວ່ານົວຫວານເນາະ. ຄັນເຮົາມັກຫວານກະຕື່ມນ້ຳຕານຫຼາຍຂຶ້ນເນາະ, ແບບວ່ານ້ຳຕານຈະໄປຕັດທຸກຢ່າງຫັ້ນນະ. ຫຼືວ່າໃຜບໍ່ມັກກະເຮັດລົດຊາດແບບຕາມໃຈລະເດີ້. ຕອນໄກ່ທີ່ຂ້ອຍເອົາລົງໄປຕົ້ມຫັ້ນ ປະມານອັນ 10 ນາທີນີ້ລະ ກະພໍດີເປື່ອຍໆເນາະ, ກະຈະຕັກເອົາມາຕຳບາດນີ້. ແລ້ວແຕ່ເດີ້ ໃຜມັກຕອນແບບໃດກະຈັດໄປໂລດ. ຫຼັງຈາກນັ້ນກໍຈະມາເອົາອັນນ້ຳໜ້າອັນເຂົ້າປຸ້ນນີ້ລົງໄປໃສ່ໝໍ້ເຮົາເລີຍເນາະ, ໝໍ້ເຮົາກຳລັງຟົດໆຢູ່ຫັ້ນ. ໂອ້ ເຫັນບໍ່ ໜ້າຕານ້ຳເຂົ້າປຸ້ນອອກມາກໍຈະປະມານແບບນີ້ແຫຼະ, ສີເຂັ້ມໆ. ກະທິນີ້ກໍຂ້ອຍກໍໃສ່ອັນເຄິ່ງປ່ອງເນາະ, ເພາະວ່າຂ້ອຍເຮັດກໍບໍ່ແມ່ນໝໍ້ໃຫຍ່ປານໃດ. ສຳລັບໃຜທີ່ມັກມັນ ແລ້ວກໍຢາກໃຫ້ເຂັ້ມຂຸ້ນກວ່ານີ້ນະ ກໍຕື່ມໄດ້ອີກເດີ້. ຈະເປີດໄຟນີ້ບໍ່ຕ້ອງເປີດແຮງເດີ້, ເອົາໄຟປານກາງຫັ້ນ. ໄກ່ທີ່ເຮົາຕຳໝຸ່ນໆຫັ້ນເນາະ ແລ້ວກໍຈະເອົາມາລົງ. ນີ້ແຫຼະອັນທີ່ຈະເຮັດໃຫ້ນ້ຳເຂົ້າປຸ້ນເຮົາແຊບຕື່ມຂຶ້ນມາອີກ. ຄົນທຸກຢ່າງໃຫ້ເຂົ້າກັນ ແລ້ວກໍຈະຕົ້ມປະໄວ້ປະມານ 5 ຫາ 10 ນາທີເນາະ. ກໍເອົາແບບວ່າໃຫ້ຕີນໄກ່ເຮົາເປື່ອຍອອກມາອີກຫັ້ນນະ. ຂ້ອຍມັກແບບວ່າຕີນໄກ່ຫັ້ນເປື່ອຍໆເນາະ. ຄົນຢູ່ອາເມລິການີ້ເພິ່ນມັກຫຼາຍ ຕົ້ມອັນນ້ຳເຂົ້າປຸ້ນ ແລ້ວກໍໃສ່ຕີນໄກ່ ໃສ່ໄຕນຳພ້ອມຫັ້ນນະ ຄືວ່າແຊບໆເນາະ. ນີ້ແຫຼະ ກໍຖືວ່າເປັນອັນແລ້ວເນາະ ນ້ຳເຂົ້າປຸ້ນ ບໍ່ມີຫຍັງຫຼາຍ. ເຂົ້າປຸ້ນທີ່ຂ້ອຍຕົ້ມມື້ນີ້ກໍແມ່ນຖົງໜຶ່ງພໍດີເລີຍ ໄດ້ເຕັມໝໍ້ເລີຍ. ຕົ້ມເຂົ້າປຸ້ນນີ້ກະອັນ ຂ້ອຍມັກຈະຕົ້ມໃສ່ໝໍ້ໄຟຟ້າເນາະ ເພາະວ່າອັນໄຟໝໍ້ໄຟຟ້າຫັ້ນນະ ຄວາມແຮງມັນຈະສະເໝີເລີຍນະ. ໂອ້ ເຂົ້າປຸ້ນຫໍ່ໜຶ່ງກະໄດ້ຫຼາຍເຕີບເດີ້. ຈັບຫົວນີ້ ເອົາແລ້ວແຕ່ຊິຈັບເດີ້ ໃຜມັກຫົວນ້ອຍຫົວໃຫຍ່. ຂ້ອຍດີເອົາຫົວໃຫຍ່ໆເນາະ ຈັ່ງກິນແລ້ວກະອີ່ມໄວ. ຕົ້ມເຂົ້າປຸ້ນນີ້ກໍບໍ່ຕ້ອງເປີດໄຟແຮງເດີ້ ຄັນເປີດໄຟແຮງຫຼາຍກໍອັນເຮັດໃຫ້ເສັ້ນເຂົ້າປຸ້ນເຮົາມັນເສຍ. ໂອ້ ໂອ້ ເຂົ້າປຸ້ນຖົງໜຶ່ງກໍໄດ້ເຕັມກະຕ່າເສີຍ. ນີ້ ນຳໜ້າອັນເຂົ້າປຸ້ນຂ້ອຍກໍຈະປະມານນີ້ເດີ ເຮັດກິນມື້ນີ້ນະ. ກໍບໍ່ມີຫຍັງຫຼາຍເນາະ ຂ້ອຍເອົາໃສ່ໃນອັນໝໍ້ເຂົ້າປຸ້ນຂ້ອຍກໍໄດ້ ມີຕີນໄກ່ ໄຕໄກ່ ອັນທີ່ສຳຄັນກໍແມ່ນຢ່າລືມໃບຂີ້ຫູດເດີ ຈະເຮັດໃຫ້ອັນນ້ຳເຂົ້າປຸ້ນເຮົາມີຄວາມຫອມຫັ້ນນະ. ໃຜທີ່ເບິ່ງວິດີໂອນີ້ຈົນຈົບແລ້ວກໍຂໍຂອບໃຈຫຼາຍໆ. ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ແດ່ເດີ. ມາເດີ ມາເດີ ກິນເຂົ້າປຸ້ນນຳກັນ ໃສ່ຕີນຫຼາຍໆເນາະ ຈັ່ງແຊບ.